ພີ່ນ້ອງເອີຍເນາະ ດຽວຊິອັບເດດເຮືອນໃຫ້ພີ່ນ້ອງເບິ່ງກ່ອນ ຫຼັງຈາກທີ່ທາງຊ່າງເພິ່ນເຂົ້າປຸງເຂົ້າຝາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ກໍຍັງບໍ່ທັນໄດ້ສະຫຼຸບ ຕັ້ງແຕ່ມື້ອັນເຮັດແລ້ວ ພີ່ນ້ອງເອີຍເນາະ. ຕົງນີ້ກໍຈະເປັນຂອບທີ່ວ່າ FC ເພິ່ນຄອມເມັນມາວ່າ ຂອບຝາຄືບໍ່ແຈບເນາະ ຄືບໍ່ແຈບ ໝ່ອງນີ້ແຫຼະ ພີ່ນ້ອງເອີຍເນາະ ແຕ່ວ່າເພິ່ນຖືວ່າແຈບແລ້ວ ພີ່ນ້ອງເອີຍເນາະ. ເພິ່ນໄດ້ໃສ່ຂອບໃສ່ຫຍັງຮຽບຮ້ອຍແລ້ວ ນີ້ເນາະ ໃສ່ຂອບໃສ່ຫຼ່ຽມຮຽບຮ້ອຍແລ້ວເນາະ. ມື້ກ່ອນນະ ຊ່າງເພິ່ນຂຶ້ນໄປແອ້ມຫຼົບຢູ່ໃນນີ້ແຫຼະ ພີ່ນ້ອງເອີຍເນາະ. ມື້ກ່ອນນະ ຊ່າງເພິ່ນຂຶ້ນໄປແອ້ມຫຼົບຢູ່ໃນນີ້ແຫຼະ ຂອບເສົາຕົວນີ້ນະ ຍັງບໍ່ທັນໄດ້ໃສ່ຕົວນີ້ ພີ່ນ້ອງເອີຍເນາະ. ມີ FC ເພິ່ນຄອມເມັນມາວ່າ ຂອບມັນຄື ຂອບແປ້ນຄືບໍ່ຕົງກັນນັ້ນນະ ພີ່ນ້ອງ ຄືບໍ່ແຈບ ກໍຄືຫ້ອງນ້ຳນີ້ແຫຼະ ພີ່ນ້ອງເອີຍເນາະ. ພໍດີທາງແມ່ຕູ້ອານົນເພິ່ນວ່າໃຫ້ແປງຫ້ອງນ້ຳໃໝ່ ແປງຫ້ອງນ້ຳໃໝ່ ຮື້ຫຼັງຄາໃໝ່ ແລ້ວກະຍົກຂຶ້ນອີກໜ້ອຍໜຶ່ງ ຍົກຂຶ້ນອີກໜ້ອຍໜຶ່ງ ແລ້ວກະຍົກຂຶ້ນແລ້ວກະມຸງໃໝ່ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ຍົກຂຶ້ນແລ້ວກະມຸງໃໝ່ ກໍ່ຂຶ້ນເພີ່ມອີກໃຫ້ມັນສູງຫັ້ນນະ ພີ່ນ້ອງເອີຍເນາະ. ເຮົາຊິສອດສັງກະສີໃສ່ກັບຕົວນີ້ໃຫ້ມັນສູງ ໃຫ້ມັນໄດ້ແບບມັນ ແລ້ວກະຣີເຊັດໃໝ່ໄປເລີຍນະ ຄັນຊິເວົ້າແລ້ວກະເນາະ ສ່ຳວ່າເຮັດໃໝ່ຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າເຮົາກໍເອົາຢູ່ໃນພື້ນທີ່ເກົ່າ ສະຖານທີ່ເກົ່າ ແຕ່ວ່າປັບແຕ່ງໃຫ້ມັນສະອາດສະອ້າງ ຫຼືວ່າປັບແຕ່ງໃຫ້ມັນດູດີຂຶ້ນກວ່າເກົ່າ ວ່າຊັ້ນຊະເນາະ. ຕົກແຕ່ງພາຍໃນໃໝ່ ເພາະວ່າຕອນນີ້ກໍຫ້ອງນ້ຳນີ້ກໍມັນໄດ້ປັບແຕ່ງຫຼາຍຢ່າງຢູ່ເດ້ເນາະ ປັບແຕ່ງຫຼາຍຢ່າງ ເພາະວ່າພື້ນທີ່ດິນເຮົາມັນຕ່ຳແຫຼະ ເວລານ້ຳຢູ່ທາງມາແຫຼະ ມັນໄຫຼຍ້ອນຄືນມາ ພີ່ນ້ອງເນາະ. ບັດນີ້ເຮົາເທພື້ນຂຶ້ນ ແລ້ວກະມັນໄດ້ປູກະດຸມກະໂລໃໝ່ ຕ້ອງໄດ້ເຮັດໃໝ່ເບິດຫັ້ນນະ ພີ່ນ້ອງເອີຍເນາະ. ໂອ້ ຂີ້ຝຸ່ນຄືຊິບໍ່ປານໃດບາດນີ້ເນາະ. ນີ້ເດ້ ພີ່ນ້ອງເອີຍເນາະ ຫຼັງຈາກທີ່ເຮົາອັນມ້ຽນຮຽບຮ້ອຍຫັ້ນນະ ກໍຈະອອກມາເປັນປະມານນີ້ ເພາະວ່າມ້ຽນເຄື່ອງມ້ຽນຂອງນີ້ແຫຼະ ວ່າຊັ້ນ ມ້ຽນເຄື່ອງມ້ຽນເຮືອນ ເປັນຕາຢູ່ແລ້ວບາດນີ້ເນາະ. ແຕ່ວ່າມັນຮ້ອນນະ ທີ່ແລກມັນສາເຫດທີ່ວ່າເຮັດໃຫ້ອັນວ່າຖົງຢາງທີ່ເຮົາໃສ່ໄວ້ນະ ມັນກໍກອບແລ້ວບໍ່ໄດ້ນະ ມັນຮ້ອນເອົ້າສັງກະສີນີ້ເດ້. ກະຂອບບຸນຂອບຄຸນທາງພໍ່ຮັກແມ່ຮັກເດີເນາະ ທີ່ວ່າໄດ້ສ້ອມແຊມເຮືອນຊານທາງພໍ່ແສນໃຫ້ຈົນສຳເລັດ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງແມ່ຫຼາຍໆ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພທຸກເສັ້ນທາງ ບໍ່ວ່າເຮັດກິດຈະການວຽກງານອັນໃດກໍຂໍໃຫ້ແມ່ຮຸ່ງເຮືອງກ້າວໜ້າຕໍ່ໄປເນາະ. ຂໍໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນເດີເນາະ ທັງຄອບທັງຄົວ ທັງພໍ່ແລະແມ່ເນາະ ທີ່ວ່າໄດ້ເຮັດໄດ້ສ້າງໃຫ້ ກະດີມຸກດີໃຈຫຼາຍ ທາງບໍ່ແສນກະ ພີ່ນ້ອງເນາະ ຊາບຊຶ້ງໃນນ້ຳໃຈຂອງທາງແມ່ເພິ່ນເນາະ ຫາໃສປຽບທຽບບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ເພິ່ນໄດ້ຊົດຊ່ອຍໃຫ້ ຖືວ່າຫຼາຍອີ່ຫຼີເດ້ ພີ່ນ້ອງເອີຍເນາະ. ຈັກຊິຂອບບຸນຂອບຄຸນຈັ່ງໃດ ຈັ່ງຊິພຽງພໍກັບໃນສິ່ງທີ່ເພິ່ນໃຫ້ເຮົາຂະໜາດນີ້ຫັ້ນນະ ພີ່ນ້ອງເອີຍເນາະ. ຖືວ່າຊາບຊຶ້ງໃນນ້ຳໃຈຂອງທາງແມ່ເພິ່ນກັບພໍ່ ທີ່ວ່າໄດ້ເຮັດໄດ້ແປງໃຫ້ຂະໜາດນີ້ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ກັບແມ່ໄດ້ບຸນກຸສົນຫຼາຍໆເດີເນາະ ທີ່ວ່າຊ່ວຍລູກຊ່ວຍເຕົ້າມາ ກໍຂໍໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າເດີເນາະ. ຂອບມຸກຂອບ ເນາະ ພີ່ນ້ອງເອີຍເນາະ ດຽວຊິອັບເດດເຮືອນໃຫ້ພີ່ນ້ອງເບິ່ງກ່ອນ ຫຼັງຈາກທີ່ທາງຊ່າງເພິ່ນເຂົ້າປຸງເຂົ້າຝາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ກໍຍັງບໍ່ທັນໄດ້ສະຫຼຸບ ຕັ້ງແຕ່ມື້ອັນເຮັດແລ້ວ ພີ່ນ້ອງເອີຍເນາະ. ມື້ນັ້ນຊ່າງເພິ່ນມາໃສ່ຂອບຂ້າງຂອບຫຍັງຫັ້ນນະ ພີ່ນ້ອງເອີຍເນາະ. FC ວ່າ ເອົ້າ ຂອບຝາມັນຄືບໍ່ຕົງກັນວ່າຊັ້ນນະ ຄືບໍ່ງາມວ່າຊັ້ນນະ ພີ່ນ້ອງເອີຍເນາະ. ກໍໄດ້ຊິອັບເດດໃຫ້ພີ່ນ້ອງເບິ່ງໃໝ່ເນາະ. ກ່ອນ ຮ້ອນແດດ ພີ່ນ້ອງເອີຍເນາະ ຢູ່ໜ້າບ້ານຕອນນີ້ກໍໄດ້ ຍັງບໍ່ທັນອອກໄປວຽກໄປງານ. ດຽວຖ່າຍໃຫ້ພີ່ນ້ອງເບິ່ງກ່ອນ ບ່າວຈິດເພິ່ນກໍມາແລ້ວເນາະ. ບ່າວຈິດເພິ່ນມາສູ່ ດຽວຊິໄປນຳບ່າວຈິດເພິ່ນມື້ນີ້ກໍໄດ້ເນາະ. ດຽວຊິໄປວຽກນຳບ່າວຈິດເພິ່ນມື້ນີ້ ພີ່ນ້ອງເອີຍ. ພໍ່ຕູ້ກໍມາແລ້ວເນາະ ເອົາລົດໄຖມາແກ່ເອົາໄມ້ປອກໄມ້ແປ້ນ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ດຽວຊິມາອັບເດດໃຫ້ພີ່ນ້ອງເບິ່ງກ່ອນ. ນີ້ແຫຼະ ພີ່ນ້ອງເອີຍ ໂທ້ ເນາະ ຮຽບຮ້ອຍສຳເລັດເບິດ. ພີ່ນ້ອງເອີຍ ບາດນີ້ເນາະ ໃສ່ຂອບຄຸມຂອບຂ້າງຮຽບຮ້ອຍໝົດແລ້ວ. ໂຊນຮົ່ມກ່ອນ ຮ້ອນແທ້ນີ້. ໂທ້ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ຕອນສວຍໆ ພີ່ນ້ອງເອີຍ ມື້ນີ້ກໍຊິມາອັບເດດເບິ່ງໃຫ້ພີ່ໃຫ້ນ້ອງເບິ່ງເຮືອນເນາະ ຫຼັງຈາກທີ່ທາງຊ່າງເພິ່ນໄດ້ເຮັດສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຮອບໜຶ່ງເນາະ. ແລ້ວກໍມີຂ່າວແຈ້ງເພີ່ມເຕີມອີກພີ່ນ້ອງເອີຍເນາະ ວ່າໃຫ້ທາງຊ່າງເພິ່ນເຮັດວຽກຕໍ່ອີກ. ແຕ່ວ່າຊ່ວງນີ້ເພິ່ນກໍໄປໄຖໄຮ່ໄຖນາຊະກ່ອນນະ ໄປໄຖຫຸດນາໄວ້ ແລ້ວກໍກັບຫວ່ານກ້າໄວ້ກ່ອນ ແລ້ວກໍຈັ່ງຊິທະຍອຍແລ່ນມາເຮັດນະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ພໍດີວ່າມີສາຍເຂົ້າເມື່ອກີ້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ມັນກໍຢາກຍ້ອນແສງແດ່ພີ່ນ້ອງເອີຍ. ຈັ່ງໃດກໍຊິຖ່າຍມຸມນີ້ໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ. ກ່ອນອື່ນເບິດກະຂອບບຸນຂອບຄຸນທາງພໍ່ຮັກແມ່ຮັກເດີເນາະ ທີ່ວ່າໄດ້ສ້ອມແຊມເຮືອນຊານທາງບ່າວແສນໃຫ້ຈົນສຳເລັດພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງແມ່ຫຼາຍໆ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພທຸກເສັ້ນທາງ ບໍ່ວ່າເຮັດກິດຈະການເຮັດງານອັນໃດກໍຂໍໃຫ້ແມ່ຮຸ່ງເຮືອງກ້າວໜ້າຕໍ່ໄປເນາະ. ຂໍໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນເດີເນາະ ທັງຄອບທັງຄົວ ທັງພໍ່ແລະແມ່ເນາະ ທີ່ວ່າໄດ້ເຮັດໄດ້ສ້າງໃຫ້ ກະດີມຸກດີໃຈຫຼາຍ. ທາງບ່າວແສນກະພີ່ນ້ອງເນາະ ຊາບຊຶ້ງໃນນ້ຳໃຈຂອງທາງແມ່ເພິ່ນເນາະ ຫາໃສປຽບທຽບບໍ່ໄດ້ແລ້ວພີ່ນ້ອງເອີຍເນາະ. ເພິ່ນໄດ້ຊົດຊ່ອຍໃຫ້ຖືວ່າຫຼາຍອີ່ຫຼີເດ້ພີ່ນ້ອງເອີຍເນາະ. ຈັກຊິຂອບບຸນຂອບຄຸນຈັ່ງໃດຈັ່ງຊິພຽງພໍກັບໃນສິ່ງທີ່ເພິ່ນໃຫ້ເຮົາຂະໜາດນີ້ຫັ້ນນະພີ່ນ້ອງເອີຍເນາະ. ຖືວ່າຊາບຊຶ້ງໃນນ້ຳໃຈຂອງທາງແມ່ເພິ່ນກັບພໍ່ ທີ່ວ່າໄດ້ເຮັດໄດ້ແປງໃຫ້ຂະໜາດນີ້ພີ່ນ້ອງເອີຍເນາະ. ຂໍໃຫ້ພໍ່ກັບແມ່ໄດ້ບຸນກຸສົນຫຼາຍໆເດີເນາະ ທີ່ວ່າຊ່ອຍລູກຊ່ອຍເຕົ້າມາ ກໍຂໍໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າເດີເນາະ. ຂອບມຸກຂອບໃຈຫຼາຍໆພີ່ນ້ອງເອີຍ. ໄປ ດຽວເຮົາຊິອັບເດດໃຫ້ເບິ່ງກ່ອນ. ນີ້ພີ່ນ້ອງເອີຍເນາະ ອັນນີ້ກໍຈະເປັນຂອບທີ່ວ່າ FC ວ່າ ຕົງນີ້ກໍຈະເປັນຂອບທີ່ວ່າ FC ເພິ່ນຄອມເມັນມາວ່າ ຂອບຝາຄືບໍ່ແຈບເນາະ ຄືບໍ່ແຈບ ໝ່ອງນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເພິ່ນຖືວ່າແຈບແລ້ວພີ່ນ້ອງເອີຍເນາະ. ເພິ່ນໄດ້ໃສ່ຂອບໃສ່ຫຍັງຮຽບຮ້ອຍແລ້ວນີ້ເນາະ ໃສ່ຂອບໃສ່ຫຼ່ຽມຮຽບຮ້ອຍແລ້ວເນາະ. ເມື່ອກ່ອນນະ ຊ່າງເພິ່ນຂຶ້ນໄປແອ້ມຫຼົບຢູ່ໃນນີ້ແຫຼະພີ່ນ້ອງເອີຍເນາະ. ເມື່ອກ່ອນນະ ຊ່າງເພິ່ນຂຶ້ນໄປແອ້ມຫຼົບຢູ່ໃນນີ້ແຫຼະ ຂອບເສົາຕົວນີ້ນະຍັງບໍ່ທັນໄດ້ໃສ່ຕົວນີ້ພີ່ນ້ອງເອີຍເນາະ. ມີ FC ເພິ່ນຄອມເມັນມາວ່າ ຂອບແປ້ນຄືບໍ່ຕົງກັນນັ້ນນະພີ່ນ້ອງ ຄືບໍ່ແຈບ ເພິ່ນຍັງບໍ່ໄດ້ໃສ່ພີ່ນ້ອງເອີຍ. ກະດີ ກະໂອເຄແຫຼະພີ່ນ້ອງເນາະ FC ເພິ່ນກະຄອມເມັນຖາມກັນເຂົ້າມາ ເພາະວ່າຍັງບໍ່ທັນໄດ້ແລ້ວເລີຍຕອນນັ້ນພີ່ນ້ອງເອີຍເນາະ. ກະປະມານນີ້ ຫຼັງຈາກທີ່ວ່າສຳເລັດພີ່ນ້ອງເອີຍ. ໂອ້ ມື້ນີ້ກໍປະຕູເພິ່ນມາເອົາເຄື່ອງຢູ່ ມື້ນີ້ກໍໄດ້ ມັນຈະຍ້ອນແສງແດ່ພີ່ນ້ອງເນາະ. ເຮົາຖ່າຍທາງນີ້ນະ ມັນຈະຍ້ອນແສງ ມັນບໍ່ຄືຕອນແລງເນາະ. ນີ້ພີ່ນ້ອງເອີຍ ປະມານນີ້ເນາະ ໃສ່ຂອບຄຸມຂອບຂ້າງເປັນທີ່ຮຽບຮ້ອຍແລ້ວ. ນີ້ ມຸງຫຼັງຄຸມຫຼັງຄາສຳເລັດແລ້ວພີ່ນ້ອງເອີຍ. ໂທ້ ໄປຊະ ດຽວເຮົາເຂົ້າໄປທາງໃນກ່ອນບາດນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ເປັນກຳພຸງກຳແພງນີ້ກະທາງແມ່ຮັກເພິ່ນໄດ້ເຮັດໃຫ້ເບິດແຫຼະພີ່ນ້ອງເອີຍເນາະ ຢູ່ນຳເຮືອນນຳຊານນີ້ກະ ນີ້ແຫຼະ ບ່າວແສນຈັ່ງວ່າ ຈັກຊິຂອບຄຸນຂອບຄຸນເພິ່ນແນວໃດຈັ່ງຊິພຽງພໍພີ່ນ້ອງເອີຍເນາະ. ກະມີແຕ່ວ່າດີມຸກດີໃຈແລະ ທາງບ່າວແສນກໍໄດ້ພີ່ນ້ອງເອີຍເນາະ. ໄປ ດຽວເຮົາເຂົ້າໄປທາງໃນ ກະຊິມີງານໃຫ້ທາງຊ່າງເພິ່ນເຮັດຕໍ່ອີກພີ່ນ້ອງເອີຍເນາະ. ພີ່ນ້ອງເອີຍ ທາງບ່າວຈິດເພິ່ນກໍມາແລ້ວເນາະ ບ່າວຈິດເພິ່ນກໍ ທາງຕູ້ອ້ວນເພິ່ນກໍເອົາລົດໄຖມາແກ່ເອົາອັນນີ້ໄປເນາະ ແກ່ເອົາໄມ້ປຸງໄມ້ແປ້ນໄປນະພີ່ນ້ອງເອີຍ ໃຫ້ມັນແປນເນາະ. ກໍຍັງຮົກແດ່ພີ່ນ້ອງ ຄ່ອຍເກັບຄ່ອຍກວາດໄປເນາະ ເລື້ອຍໆ. ເອົາ ພີ່ນ້ອງເອີຍ ມາທາງ ແຈຫຼັງຫ້ອງນ້ຳບາດນີ້ພີ່ນ້ອງເອີຍເນາະ ມາທາງແຈຫຼັງຫ້ອງນ້ຳ ມີງານໃຫ້ທາງຊ່າງເຮັດຕໍ່ພີ່ນ້ອງເອີຍເນາະ ກໍຄືຫ້ອງນ້ຳນີ້ແຫຼະພີ່ນ້ອງເອີຍເນາະ. ພໍດີທາງແມ່ຕູ້ອານົນເພິ່ນວ່າໃຫ້ແປງຫ້ອງນ້ຳໃໝ່ ແປງຫ້ອງນ້ຳໃໝ່ ຮື້ຫຼັງຄາໃໝ່ ແລ້ວກະຍົກຂຶ້ນອີກໜ້ອຍໜຶ່ງ ຍົກຂຶ້ນອີກໜ້ອຍໜຶ່ງ ແລ້ວກະຍົກຂຶ້ນແລ້ວກະມຸງໃໝ່ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ຍົກຂຶ້ນແລ້ວກະມຸງໃໝ່ ກໍ່ຂຶ້ນເພີ່ມອີກໃຫ້ມັນສູງຫັ້ນນະພີ່ນ້ອງເອີຍເນາະ. ເຮົາຊິສອດສັງກະສີໃສ່ກັບໂຕນີ້ແຫຼະ ໃຫ້ມັນສູງ ໃຫ້ມັນໄດ້ແບບມັນ ແລ້ວກະຣີເຊັດໃໝ່ໄປເລີຍນະ ຄັນຊິເວົ້າແລ້ວກະເນາະ ສ່ຳວ່າເຮັດໃໝ່ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເຮົາກໍເອົາຢູ່ໃນພື້ນທີ່ເກົ່າ ສະຖານທີ່ເກົ່າ ແຕ່ວ່າປັບແຕ່ງໃຫ້ມັນສະອາດສະອ້າງ ຫຼືວ່າປັບແຕ່ງໃຫ້ມັນດູດີຂຶ້ນກວ່າເກົ່າ ວ່າຊັ້ນຊະເນາະ. ຕົກແຕ່ງພາຍໃນໃໝ່ ເພາະວ່າຕອນນີ້ກໍຫ້ອງນ້ຳນີ້ກໍມັນໄດ້ປັບແຕ່ງຫຼາຍຢ່າງຢູ່ເດ້ເນາະ ປັບແຕ່ງຫຼາຍຢ່າງ ເພາະວ່າພື້ນທີ່ດິນເຮົາມັນຕ່ຳແຫຼະ ເວລານ້ຳຢູ່ທາງມາແຫຼະ ມັນໄຫຼຍ້ອນຄືນມາພີ່ນ້ອງເນາະ. ບັດນີ້ເຮົາເທພື້ນຂຶ້ນ ແລ້ວກະມັນໄດ້ປູກະດຸມກະໂລໃໝ່ ຕ້ອງໄດ້ເຮັດໃໝ່ເບິດຫັ້ນນະພີ່ນ້ອງເອີຍເນາະ. ມັນຕ້ອງໄດ້ປັບໃໝ່ເບິດ ເວລາຝົນຕົກຝົນລິນແລ້ວ ນ້ຳມັນໄຫຼຍ້ອນຄືນມາເຂົ້າຫາຫ້ອງນ້ຳຄືເກົ່າຊີ້ນະພີ່ນ້ອງເອີຍ. ເພາະວ່ານ້ຳນີ້ມັນຊິໄຫຼອອກທາງພຸ້ນເນາະ ອອກຂອບທາງພຸ້ນ ນ້ຳຫ້ອງນ້ຳຫັ້ນນະພີ່ນ້ອງເອີຍເນາະ. ອາດຈະປະມານນີ້ພີ່ນ້ອງເອີຍ ກະຕໍ່ເຕີມເລື່ອງຫ້ອງນ້ຳນີ້ກະເປັນທາງແມ່ຕູ້ອານົນຄືເກົ່າພີ່ນ້ອງເອີຍເນາະ. ຈັ່ງໃດກະ ໂອ້ຍເນາະ ຈັ່ງໃດກະເປັນທາງເລື່ອງຫ້ອງນ້ຳຫ້ອງໃນກະເປັນທາງເລື່ອງຫ້ອງນ້ຳຫ້ອງໃນກະເປັນທາງແມ່ຕູ້ອານົນຄືເກົ່າ ຫຼືວ່າທາງແມ່ຮັກບໍ່ແສນຄືເກົ່າພີ່ນ້ອງເອີຍເນາະ. ແປງຫ້ອງນ້ຳໃຫ້ເນາະ ກະຂໍຂອບຄຸນຂອບຄຸນຫຼາຍໆເດີແມ່ເດີເນາະ. ດີອົກດີໃຈຫຼາຍ ທາງບໍ່ແສນກໍໄດ້ພີ່ນ້ອງເອີຍ. ພຸ້ນແຫຼະ ດຽວເຮົາຈັ່ງໄດ້ລົມກັບຄ່າຊ່າງເພິ່ນແລ້ວເນາະ ຄ່າຊົມຄ່າຊ່າງກະ ຄ່າຊົມຄ່າຊ່າງກະລົມກັນຮຽບຮ້ອຍແລ້ວເມື່ອເຊົ້ານີ້ພີ່ນ້ອງເອີຍເນາະ. ເພິ່ນວ່າເພິ່ນຢາກໄດ້ 10 ລ້ານພີ່ນ້ອງເອີຍ ເພິ່ນຢາກໄດ້ 10 ລ້ານ ແຕ່ວ່າບໍ່ແສນກໍຕໍ່ລອງເພິ່ນລົງມາ ເຫຼືອຢູ່ 8 ລ້ານເນາະ. ເປັນຄ່າຊ່າງໄດ໋ພີ່ນ້ອງ ສະເພາະຄ່າຊ່າງນີ້ 8 ລ້ານເນາະ. ຄ່າຊ່າງນີ້ 8 ລ້ານພີ່ນ້ອງເອີຍ. ແລ້ວກະໂຕເຮືອນນີ້ ໂຕເຮືອນນີ້ລວມທັງໝົດເນາະພີ່ນ້ອງເນາະ ໂຕເຮືອນນີ້ລວມທັງໝົດນີ້ແມ່ນ 75,000 ບາດພີ່ນ້ອງເອີຍ ລວມທັງໝົດ ຊື້ເຄື່ອງຊື້ຂອງ ເພາະວ່າເຮົາຈ້າງເພິ່ນຂາດໂຕເລີຍເດ້ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍ. ເລື່ອງຄ່າຊົມຄ່າຊ່າງເຮືອນນີ້ກະ 75,000 ເນາະ. ເຄື່ອງຂອງຢູ່ນຳເພິ່ນເບິດເລີຍພີ່ນ້ອງເອີຍ. ຈິດມາແລ້ວພີ່ນ້ອງເອີຍ. ງາມບໍ່? ຈິດຖ້າດົນແລ້ວຈັກບໍ່ເນາະ? ຄັກແນ່ດີບາດນີ້ເນາະ. ເປັນຈັ່ງໃດບໍ່ຈິດ? ໃຫ້ຄະແນນຢູ່? ໃຫ້ຄະແນນບໍ່? ເອີ ຖາມເອົາເນາະ ໃຫ້ຄະແນນຢູ່. ມັນງາມ ມັນກໍງາມເດ້ ຂ້ອຍຍັງບອກຢູ່ວ່າຄືບໍ່ເຮັດແຕ່ເຫິງຫວາ. ໂອ້ ສະບາຍດີເນາະທາງນີ້. ເອີ ຄືບໍ່ເຮັດແຕ່ດົນຕິ. ເອີ ຄືບໍ່ເຮັດແຕ່ເຫິງ. ໂອ້ ມັນງາມ. ເວົ້ານະງ່າຍຢູ່ ເວົ້ານະ. ເອີ ແຕ່ວ່າບັດເຮັດມັນຍາກເດ້ ບັດບໍ່ມີເງິນເດ້. ເອີ ມັນຕ້ອງມີເງິນນຳແລ້ວຈັ່ງເຮັດໄດ້. ເອີ ອັນນີ້ກະນີ້ແລ້ວ ທາງແມ່ຕູ້ອານົນເພິ່ນປ່ຽນໃຫ້ຈັ່ງໄດ້ນີ້ກະຊັ້ນ ໂອ້ຍ ເອີ ຈັກຝາເກົ່າກໍຈັກຍາມໃດແລ້ວ ໃຊ້ຝາເກົ່າໄດ້ໄປກ່ອນ. ຫາຍຫ່ວງບໍ່ບາດນີ້? ຫວາ ຍັງບໍ່ໄດ້ລອງເບິ່ງຢູ່. ບໍ່ລົງຝົນບໍ່? ເອີ ຍັງບໍ່ທັນນັ້ນເລີຍເນາະ. ຝົນແລ້ວຝົນຕົກອີກ. ເກັບແລ້ວບໍ່ເທິງໆນະ? ຮະ? ເກັບມ້ຽນຮຽບຮ້ອຍ. ໂອ້ຍ ເຂົາເຈົ້າຂຶ້ນໄປສຳຫຼວດເບິ່ງໄງ. ຍັງແລ້ວ. ໄປໆ ຂຶ້ນໄປເບິ່ງ. ເອີ ໄປ ຂຶ້ນໄປເບິ່ງ. ເປັນຈັ່ງໃດ ມັນ ເປັນຈັ່ງໃດຕິ? ເວົ້າຈາກມື້ນັ້ນກັບມື້ນີ້. ມື້ນັ້ນກັບມື້ນີ້ມັນເປັນຈັ່ງໃດ? ມັນຕ່າງກັນຕິ. ເອີ ໄປ ເດີ ຂໍອະນຸຍາດເຂົ້າໄປເບິ່ງກ່ອນ. ເອີ ຂອງເພິ່ນງາມກ່ອນນະພີ່ນ້ອງເອີຍ. ຊ່າງກໍເຮັດ ຊ່າງເປັນຊ່າງກໍເນາະ. ມານຳເຮັດນຳຊ່າງ. ໂອ້ຍ ລວດເລັວ. ໂອ້ຍ ໝັ້ນໃຈເດ້ບາດເນາະ. ຮະ? ຈະວ່າເຢັນກວ່າເກົ່າຈັກ. ໂອ້ຍ ຄືເກົ່ານັ້ນແຫຼະເນາະ. ມັນບໍ່ທັນແດດເດ້. ເອີ ໂອ້ ງາມເນາະ. ໄປເຂົ້າທາງເຮືອນຜູ້ໃດ. ເບິ່ງຊິກໍງາມຢູ່ນະ. ຄັກບໍ່? ຄັກໆໆ. ມັນກໍຮຽບຮ້ອຍດີເນາະ. ຮຽບຮ້ອຍ. ເອີ ນີ້ມັນຊິເປັນຊົງກຸບແລ້ວນີ້ເນາະ. ເອີ ຢູ່ເປັນຊົງກຸບແລ້ວ ເຮົາຍົກຂຶ້ນໄດ້ເລີຍບາດນີ້. ເອີ ແລ້ວຂ້ອຍສອດເຂົ້າໄປເທິງອະ. ເອີ ດຽວໆ ສອດຂຶ້ນເລີຍນະ. ນີ້ໆ ບາຈິດ ໃຊ້ເອົາ ນີ້ໆ ເອົາປັກອັນຜູ້ດຽວຂຶ້ນໄປສອດປັກນີ້ໃຫ້ເພິ່ນເລີຍ. ນີ້ໆ ສອດເຂົ້ານີ້ ສອດເຂົ້າປ່ອງນີ້ນະ. ມັນຕ້ອງໄດ້ເອົາ ພວກນີ້ ພວກນີ້ ກັນພອຍ ກັນພອຍ. ມັນຕ້ອງໄດ້ໄປເອົາອັນສາດຢາງເຈົ້າອອກກ່ອນ ສາດຢາງເຈົ້າ. ສາຍຫຍັງ? ບໍ່ ບໍ່ເປັນຫຍັງ ສາຍຢາງກໍບໍ່ກ່ຽວກັນດອກ. ມີແຕ່ເອົາໂຕະອັນນັ້ນມາຢືນ ແລ້ວກໍຂ້ອຍຊິຮັບເອົາຢູ່ເທິງພຸ້ນ. ເອົາໂຕະແດງນະມາຢືນ. ຈະໄປເອົາໂຕະ ໄດ້ບໍ່? ໃຫ້ຂ້ອຍຂຶ້ນບໍ່? ມາ ມາ ອຶບ ໂອ້ ເຈົ້າຂຶ້ນໄປຮັບຢູ່ເທິງໄປ. ວ່າເຈົ້າຊິ ວ່າເຈົ້າຊິ ໂອ້ ຢ້ານໂຕະຫັກເນາະ. ສ່ຳກັນໄດ້ຕິ. ວ່າເຈົ້າຊິຂຶ້ນໄປເທິງ ຂຶ້ນໄປເລີຍ ດຽວຂ້ອຍຊິປ້ອນດອກ. ນີ້ນະ ເຫັນບໍ່ ບໍ່ຈິດ? ໂອເຄ ສາຍອັນນັ້ນ ສາຍອັນຫຍັງເກາະ ປັ່ນເຄື່ອງ ໄປປັ່ນເຄື່ອງ ມາ ເອົາມາ ເອົາພີ້ກ່ອນ ບໍ່ ອັນນີ້ ດຽວຊິ ດຶງມານີ້ແຫຼະນີ້. ແລ້ວກໍເຮັດໃນນີ້ແມ່ນ ກໍຈະ ບໍ່ ມັນເປັນສາຍປັກເດ້ ເຮົາບໍ່ໄດ້ເດີນສາຍໄຟເດ້. ໂອ້ ບໍ່ໄດ້ສາຍໄຟ. ເອົາ ຖອດມາຂໍ້ສອງ ມັນບໍ່ໄດ້ເດີນໄຟ ເຮັດໄປຊິເອົາແຫຼະ ວ່າຈິດເດ້ ໄດ້ຢູ່ດອກ. ເພາະມັນກະ ເຂົາເຈົ້າຄອມເມັນມາຢູ່ ຄືສາຍໄຟພະລຸງພະລັງ ບໍ່ເດີນໄມ້ ເຂົາເຈົ້າວ່າ. ໂອ້ຍ ແພງເດ້ ຈ້າງເດີນກໍໄດ້. ເຮີ້ຍ ມັນຕ້ອງເອົາໄປຕາມຂອບກ່ອນໄດ໋ ນີ້ຢູ່. ເດີນຜິດ. ເປັນຫຍັງແທ້ວ່າຈິດ? ມັນຕ້ອງເອົາມາຂອບມາຕຶງ ໂຕກໍ ນີ້ ປ່ອຍກ່ອນ ປ່ອຍກ່ອນນີ້ ຊອກແຊກເດ້. ເດີນເອງອີກແລ້ວເຮົາກະ ເດີນເອງ. ສາຍໄຟອັນເຄື່ອງປັ່ນຟ້າ ນີ້ ນີ້ກໍໄດ້ແລ້ວນີ້ກະ. ມາພີ້ ຂໍ້ສອງໂຕນີ້ບາດ ບໍ່ກ່ຽວຫັ້ນ. ບໍ່ກ່ຽວແລ້ວ ແຕ່ມັນຢ່ອນເນາະ. ຈຳເວົ້າເລື່ອງອັນຕໍ່ໄຟ ເຂົາເຈົ້າເສັ້ນດຽວ ເຂົາເຈົ້າກໍເວົ້າເປັນລ້ານສອງລ້ານ. ແຕ່ທາງຢູ່ຮ້ານຂ້ອຍນີ້ຍັງ 2 ລ້ານ. ບໍ່ ເພິ່ນເຮັດກໍເພິ່ນເຮັດໄປຕາມຫຼັກການ ເພິ່ນສູດເພິ່ນຮຽນມາໄດ໋ ເພິ່ນບໍ່ໄດ້ເຮັດເປັນ ບໍ່ໄດ້ ມະນຸດມະນວຍໃດ. ແປວ່າເຮົາຕໍ່ນ້ອຍຕໍ່ຫຼາຍກໍຕາມ ແຕ່ເປັນລ້ານສອງລ້ານໂລດບັດນີ້. ເຖິງບໍ່? ກໍຫັ້ນແຫຼະ. ໃຊ່ດອກ. ມັນກໍບໍ່ຢາກງາມປານໃດ ແຕ່ວ່າກໍຢ່າມັນຄ່ອຍໃຊ້ໄປກ່ອນ. ມາ ດຽວເດີ ປິດໄວ້ກ່ອນບັດນີ້. ປິດບໍ່ບັດນີ້? ປິດຂີ້ຝຸ່ນໄວ້ເດ້. ໂອ້ ຊິໃໝ່ເບິດເດ້ນີ້ນະ. ຊິເບິດເດ້ຕົວເກົ່ານະ. ໂອ້ຍ ເປື່ອຍເບິດແຫຼະ. ອໍ ຕົວເຮັດໄດ້ນີ້ ທັງລຸ່ມກໍປັດ ຮະ ທັງລຸ່ມແບບສົມມຸດຄື. ໂອ້ ປັດໄດ້ເນາະ. ຈັດແຈງຕິ ຈັດແຈງ. ອໍ ກຳລັງປັດແລ້ວເດ້ ຈົນຍ່າງຈົນບໍ່ອອກເວາະ. ໂອ້ ຂີ້ຝຸ່ນກໍຊິບໍ່ປານໃດບາດນີ້ເນາະ. ນີ້ເດ້ ພີ່ນ້ອງເອີຍເນາະ ຫຼັງຈາກທີ່ເຮົາອັນມ້ຽນຮຽບຮ້ອຍຫັ້ນນະ ກໍຈະອອກມາເປັນປະມານນີ້ ເພາະວ່າມ້ຽນເຄື່ອງມ້ຽນຂອງນີ້ແຫຼະ ວ່າຊັ້ນ ມ້ຽນເຄື່ອງມ້ຽນເຮືອນ. ເປັນຕາຢູ່ແລ້ວບັດນີ້ເນາະ. ແຕ່ວ່າມັນຮ້ອນນະ ທີແລກມັນສາເຫດທີ່ວ່າເຮັດໃຫ້ອັນວ່າຖົງຢາງທີ່ເຮົາໃສ່ໄວ້ນະ ມັນກໍກອບແລ້ວບໍ່ໄດ້ນະ ມັນຮ້ອນເອົ້າສັງກະສີນີ້ເດ້ນີ້. ນີ້ເອົາ ນີ້ເອົາ ຕິດເພດານເຮັດຫ້ອງໜຶ່ງນີ້ ຕິດເພດານເຮັດຫ້ອງໜຶ່ງ ແລ້ວກໍມີຄົນຢາກຂຶ້ນມານອນຊິໄດ້ວ່າ ແລ້ວຖ້າເອົານຸ່ນໄວ້ໃຫຍ່ພຸ້ນແຫຼະ ເຮັດຫ້ອງ ຄັນຫ້ອງໄວ້ໃຫ້ນຸ່ນນອນ. ຄັນຫ້ອງມັນຈະໃສ່ແອໃນສັກໜ້ອຍ. ແຕ່ວ່າມັນຮ້ອນເດ້. ເສ ເສ ອັນນີ້ບໍ່ ມັນຮ້ອນນັ້ນ ສັງກະສີ ຮ້ອນ ຮ້ອນສັງກະສີ. ຮ້ອນຢູ່ ດຽວນີ້ຂຶ້ນມາກໍຮ້ອນຢູ່. ຮ້ອນສັງກະສີນີ້ ສາເຫດທີ່ວ່າເຮັດໃຫ້ອັນກອບ ເຮັດໃຫ້ມັນກອບມັນຫຍັງຊີ້ນະ ບໍ່ຈິດ. ນັ້ນກະ ແລ້ວກະມີພະນຳພີ່ນ້ອງເອີຍເນາະ ພະນີ້ກະພະມາແຕ່ໄທ ພະມາແຕ່ຝັ່ງໄທພຸ້ນແຫຼະພີ່ນ້ອງເອີຍເນາະ. ບໍ່ໄດ້ບູຊາເພິ່ນຢູ່ດີມີແຮງຫັ້ນແຫຼະເນາະ. ງາມແລ້ວບາດນີ້ ກະໂອເຄ ມ້ຽນແລ້ວແຫຼະເດ້. ອັນນັ້ນໃຫຍ່ເດີ ອັນນັ້ນໃຫຍ່ ເຮັດຫ້ອງ ເຮັດຫ້ອງ. ໂອ້ຍ ແຫຼະ ນີ້ຊື້ມາໃສ່ໃໝ່ບໍ່ເດ້ນີ້ນະ. ນີ້ ໃສ່ໃໝ່ບໍ່ເລີຍ. ຄັກແລ້ວ ຄັກແລ້ວ. ພຽງກ້ອຍແລ້ວບາດນີ້. ຫາຍຫ່ວງໃນເລື່ອງຟ້າເລື່ອງຝົນໄດ້ບາດນີ້. ງາມໆໆໆ. ໂອ້ ຊ່າງເພິ່ນກໍຫຼໍ່ອີ່ຫຼີ ເນາະ. ໂອ້ ຊ່າງເພິ່ນເຮັດໄວໃດ໋. ເຮັດນຳ ນັ້ນນຳເນາະ ມ້າງນຳເຮັດນຳ. ໄປ ລົງໄປ ມັນຮ້ອນ ໄປ ໃຫ້ເຈົ້າມາເບິ່ງໜ້ອຍໜຶ່ງ. ເດ້ ບໍ່ຈິດ ເຈົ້າຈະເບິ່ງນີ້ບໍ່? ນີ້ໆ ຂຶ້ນໄດ້ບໍ່? ຮະ? ເຈົ້າເປັນເຂີຍກໍຂຶ້ນໄດ້ບໍ່? ເຂີຍໃສນະ? ຮະ? ຜູ້ ອັນນີ້ຂ້ອຍນັ້ນເອົາມານີ້. ນີ້ວ່າເປັນເຂີຍຂຶ້ນຫ້ອງບໍ່ໄດ້. ເສຍແລ້ວ ໂອ້ຍ ບໍ່ໄດ້ແລ້ວ ບໍ່ມີ ບໍ່ມີ ເພິ່ນບໍ່ໄດ້ຢູ່ນີ້ ເພິ່ນຢູ່ ໂອ້ ເພິ່ນບໍ່ ໂອ້ ບໍ່ໄດ້ ອັນນີ້ປົກກະຕິນີ້. ປົກກະຕິ ປົກກະຕິມັນຍັງເກີດຂຶ້ນເດ້ ເພິ່ນເຮັດເຫັນບໍ່? ຢູ່ພຸ້ນຍັງບໍ່ໄດ້ລ້າງເທື່ອເດ້ນີ້. ໂອ້ຍ ຍັງມັນອອກ ຝົນຕົກມານີ້ກໍລ້າງໃຫ້ເອງເລີຍນີ້ນະ. ນີ້ເດ້ ເຫັນບໍ່? ໂຕ ຮ້ອຍເນາະ ຊ່າງເພິ່ນເຮັດເນາະ. ຈວດ ຈວດ ຈວດເດ້ນີ້ຕິ. ເອົາສີແດງເບິດນີ້ເນາະ. ເອົາໃຫ້ມັນຄືກັນເດ້. ມັນໄດ້ໃຊ້ ມັນໄດ້ເອົາຕົວນັ້ນແຫຼະ. ເຮືອນຫຼັງຄາສີແດງເນາະນີ້. ໃຫ້ມັນຄືກັນເນາະ. ໂອ້ ເທິງໆນີ້ກໍແມ່ນບໍ່ນີ້? ຮະ? ເທິງໆນີ້ຊິບໍ່ແມ່ນເນາະ. ໂອ້ຍ ມັນກໍບໍ່ແມ່ນແລ້ວເນາະ ມັນເລີຍມ້າງອອກເລີຍ ມັນຄົນລະຢ່າງກັນເດ້ບາດນີ້. ອໍ ໂຕ ໄດ້ເລື່ອງ ໄດ້ເລື່ອງ. ແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ງາມແລ້ວ. ໂອ້ ໂອເຄ. ໂອ້ຍເນາະ ເພິ່ນເບິ່ງເພິ່ນຍິ້ມເດ້ນີ້. ເພິ່ນນັ້ນ ເອີ ເພິ່ນຍິ້ມເດ້ ເພິ່ນ ໂອ້ ຜົນອອກມາເປັນແນວນີ້ບໍ່ໄດ້. ໃຊ້ລັອກໄງ. ໂອເຄ. ໂອ້ ແມ່ນແລ້ວ ຂ້ອຍວ່າ ໂອ້ ຂີ້ຝຸ່ນບໍ່ໄດ້ທຳມະດາເດ້ ບໍ່ໄດ້ເປັນແນວນີ້ເດ້. ມັນນະ ມັນເຄື່ອງມັນບໍ່ ເຄື່ອງໃສ່ຖົງໄວ້ນີ້ ມັນເປັນເຄື່ອງສຳຄັນເບິດເດ້ ມັນເຮົາບັດບໍ່ພໍຖິ້ມຫັ້ນນະ. ແຕ່ວ່າເອົາໄປຖິ້ມໃນສ່ວນໜຶ່ງກໍໄດ້. ອັນນີ້ເປັນກະໂຕກອີ່ຫຍັງເນາະນີ້ ນີ້ກໍຖົງຢາງລຳນີ້ກໍກະໂຕກເດ້ພີ່ນ້ອງນີ້. ເວລາເປັນການເປັນງານແຫຼະ ເຮົາເອົາລົງໄປໃຊ້ໂລດຊີ້ນະ ອັນນີ້ນະ. ໝໍ້ແມ່ນຳອັນນີ້ ມັນເປັນເຄື່ອງເຮືອນນີ້ເນາະ. ຄັກອີ່ຫຼີບັດແປນເນາະ. ແປນ ແຕ່ວ່າບໍ່ຢາກໃຫ້ມັນລົກນະ. ແປນອີ່ຫຼີບາດນີ້. ແປນ ທາງລຸ່ມກໍປັດເທິງໆ ແລ້ວກໍທາງລຸ່ມຕົກໂພລົງມາເນາະ. ໂອ້ຍ ຕົກມັນແລ້ວ ແຕ່ວ່າອັນນີ້ເຮົາກໍ ເຮົາຕ້ອງປັດທາງນັ້ນແລ້ວ ແລ້ວກໍມາລົງ ມານີ້ ມາມ້ຽນຢູ່ລຸ່ມບາດນີ້ ກໍແລ້ວເລີຍບາດນີ້. ເບິດມື້ເບິດເວັນຕິ. ໂອ້ ເບິ່ງແດ່ ຍັງເອົາຢູ່ນອກ ຍັງບໍ່ໄດ້ແກ່ເບິດນີ້ນະ. ເດ ຕູ້ອັນນັ້ນມາແກ່ເອົາເຄື່ອງນີ້ ຍັງບໍ່ໄດ້ແລ້ວເດ້ນີ້ວ່າ. ເຄື່ອງຢູ່ເທິງເຮືອນບໍ່ນີ້? ນີ້ນະ ຍັງຊິແກ່ໄປວັນນີ້ແລ້ວ ເອົາລົດໄຖມາແກ່ ເຫັນບໍ່? ໄມ້ຕອກນີ້ຍັງຊິແກ່ໄປເລື້ອຍໆ ມັນແກ່ໄປເບິດບາດດຽວບໍ່ໄດ້. ມັນກໍແກ່ໄປເບິດບາດດຽວບໍ່ໄດ້ນີ້ ມັນຕ້ອງໄດ້ມ້ຽນ ຄ່ອຍມ້ຽນເທື່ອເລັກເທື່ອນ້ອຍໄປນີ້. ແມ່ນແຫຼະ. ເອີ ໄມ້ສະຫຼາຂອງຊ່າງໄດ້ບາດນີ້ ເພາະວ່າເຮົາເໝົາ ຈ້າງເພິ່ນຄ່າໂຕເລີຍເດ້ 75,000. 75,000 ເບິດເສັດເລີຍ. ແລ້ວເລີຍ. ໂອ້ ຄັກອີ່ຫຼີເນາະ ຄັກອີ່ຫຼີ. ຂຶ້ນໄປທາງໃນບັດຕ່າງເນາະ ທາງເທິງບັດຮ້ອນ ທາງລຸ່ມເຢັນ. ເອົ້າ ຮ້ອນໄດ໋ ຊັ້ນຖົງຢາງມັນຊິກອບເບິດເລີຍບໍ່? ຄົນ ໃກ້ສັງກະສີ. ເອີ ຮ້ອນອີ່ຫຼີ. ຄົນເຮົາກໍຢາກຢູ່ທາງຕາລ່າງນະບັດນີ້. ແມ່ນ. ປ້າ ຮ້ອນອີ່ຫຼີ. ສອງຊັ້ນເດ້ ມີສອງຊັ້ນ ແລ້ວບັດນີ້ກໍໄດ້. ອໍ ໄດ້ເລື່ອງ ໄດ້ເລື່ອງເລີຍ ຄັກອີ່ຫຼີນີ້. ເອີ ຄືວ່ານັ້ນ ວ່າເຮົາໄປ ເນາະ. ເອົາ ພີ່ນ້ອງເອີຍເນາະ ຕັດພາບມາອີກບັດນີ້ ຢູ່ໃນລົດໄດ໋ບັດນີ້ ພີ່ນ້ອງເອີຍເນາະ. ເດີນທາງໄປຫານ້ອງໂອຍຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ບໍ່ລາວເພິ່ນເອົາໄປໄທພຸ້ນຄືກັນ. ເອົ້າ ບໍ່ ເອີ ເຫັນວ່າສະດີບອກທີ່ນີ້. ເອີ ທາງເບິ່ງ ພີ່ນ້ອງເອີຍເນາະ ຕອນນີ້ກໍກຳລັງເດີນທາງໄປຫານ້ອງແຕ ນ້ອງໂອຍເນາະ. ກຳລັງເດີນທາງໄປຫານ້ອງແຕ ນ້ອງໂອຍ ພີ່ນ້ອງເອີຍເນາະ. ມື້ວານນີ້ ຕອນແລງວານນີ້ນະ ເຫັນທາງບ່າວລາວເພິ່ນໄປແຈ້ງຂ່າວດີເລື່ອງດິນນີ້ແຫຼະເນາະ. ໂອ້ ເລື່ອງດິນເລື່ອງດອນນ້ອງເພິ່ນນີ້ແຫຼະ. ດີແທ້. ຢູ່ໃກ້ກັນຫັ້ນແຫຼະ ໃກ້ຕິດກັນກັບເຮືອນອັນສາວເທືອງຫັ້ນເດ້. ເອີ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ໂອ້ ໂອ້ຍເນາະ ດີໃຈ. ກະຕິດຕາມເບິ່ງ ກະມື້ວານນີ້ບໍ່ແຊນບໍ່ໄດ້ຖ່າຍ ເພາະວ່າໃຫ້ບ່າວລາວເພິ່ນເວົ້າວຽກແລ້ວກ່ອນ ຂ້ອຍກໍພໍດີຂ້ອຍມາກ່ອນຫັ້ນນະ. ຫຼັງຈາກຂ້ອຍມາປຸບ ແລ້ວກໍມີສຽງປະຫຼາດຂຶ້ນມາອີກ ມື້ວານນີ້ນະ. ເອົາ ຮ້ອງຊ່ອຍແດ່ ຊ່ອຍແດ່ວ່າ ໃນຄລິບບ່າວລາວຫັ້ນເດ້. ສຽງປະຫຼາດຮ້ອງຂຶ້ນວ່າຂໍຄວາມຊ່ວຍເຫຼືອ 2 ທຸ່ມນີ້ແຫຼະ ລາວຍັງພາກັນຢູ່ຫັ້ນຢູ່ເດ້. ຂ້ອຍມາກ່ອນລາວມື້ວານນີ້ນະ. ວ່າ ໂອ້ ຕາຕົກໃຈແທ້ວ່າ. ຖ້າໄປຖາມເບິ່ງ ຖ້າໄປຖາມນ້ອງໂອຍເບິ່ງວ່າຊິເປັນຈັ່ງໃດ ພີ່ນ້ອງເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ຜິດຈັ່ງໃດກໍຂໍໂທດນຳຫຼາຍໆເດີ ພີ່ນ້ອງເດີເນາະ. ສະບາຍດີ. ໂດຍ.